ະບາຍດີທຸກທ່ານ, ຂ້າພະເຈົ້າ ທົງໄຊ ປຣີຊາ ເພັງລາວເນາະ, ຢູ່ນີ້ ຢູ່ທີ່ອິນໂຮເທວ ຂອງເມືອງຕາຫຼີ ຂອງປະເທດຈີນ ມົນທົນຢູນນານ. ເຊິ່ງມື້ນີ້ຕື່ນມາແຕ່ເຊົ້າເນາະ, ຮັບມໍນິງຄໍຕັ້ງ 4 ໂມງເຊົ້າ, ເຊິ່ງເວລາຢູ່ທີ່ປະເທດຈີນນີ້ຈະແຕກຕ່າງຈາກປະເທດໄທຢູ່ 1 ຊົ່ວໂມງເນາະ. ດັ່ງນັ້ນ ມື້ນີ້ຕື່ນເຊົ້າມາຍາມມື້ເຊົ້າກໍຕຽມຕົວອາບນ້ຳ ເພາະເຮົາຈະເດີນທາງໄປເມືອງ ຫຼີຈຽງເນາະ ໄປທ່ອງທ່ຽວ ແລ້ວກໍຊົມທິວທັດທຳມະຊາດຕ່າງໆເນາະ. ສ່ວນລາຍລະອຽດຕ່າງໆເນຍ ຂ້າພະເຈົ້າຈະໃຫ້ທຸກທ່ານເບິ່ງບັນຍາກາດຜ່ານຢູທູບ ທາງເພຈຫຍັງຕ່າງໆເນາະ. ຕື່ນມາກະຊິວໆ ທີ່ປະເທດຈີນເຂົາຈະເນັ້ນທີ່ການກິນ ກິນຊາຍາມມື້ເຊົ້າ. ໂອ້ ດີມາກເລີຍ, ເພິ່ນຈະມີຊາມີຫຍັງໃຫ້ເຮົາກິນ, ມີກາແຟ ມີຊາໃນໂຮງແຮມ, ໂຮງແຮມຫຼູເນາະ ລະດັບຫ້າດາວ ເປັນໂຮງແຮມແບບສະໄຕຂອງຈີນ. ດຽວບັນຍາກາດຈະເປັນແບບໃດ ດຽວຂ້າພະເຈົ້າຊິພາທ່ານໄປເບິ່ງຢູ່ຂ້າງລ່າງເນາະ, ເບິ່ງວິດີໂອ ເບິ່ງພາບນິ່ງຕ່າງໆເນາະ. ສຳລັບເພື່ອນເພຈ ຫຼືວ່າ FC ກະຕິດຕາມເບິ່ງຕໍ່ໆໄປວ່າ ເຮົາຊິພາທ່ານໄປທ່ຽວຢູ່ໃສແດ່ເນາະ.